ງຝ່າຍເອັກເຊນ ໝາຍຄວາມວ່າໄດ້ຍິງກັນແລ້ວ ຕອບໂຕ້ກັນແລ້ວ ທັງສອງຝ່າຍ ມັນບໍ່ ໂຕນັ້ນຫັ້ນແປວ່າປ່ອຍໃຫ້ຢູເອັນເສຍ ຜູ້ໃດຊິມາກວດກ່ອນ ຜູ້ໃດຍິງກ່ອນ ຜູ້ໃດຍິງຫຼັງ ຮູ້ຢູ່ແລ້ວວ່າທາງກຳປູເຈຍຍິງກ່ອນແລ້ວ ກໍ່ເລື່ອງກ່ອນຕັ້ງແຕ່ວາງກັບລະເບີດພຸ້ນລະ ຕໍ່ມາກໍທາງຝ່າຍກຳປູເຈຍຍິງກ່ອນອີກ ແລ້ວກໍເອົາທະຫານເຂົ້າມາ ຖ້າວ່າກຳປູເຈຍບໍ່ເອົາທະຫານເຂົ້າມາ ໄທເຂົາເຈົ້າກໍບໍ່ໄດ້ເລື່ອນມາທາງນີ້ ເພາະເລື່ອນມາຫຼາຍເທື່ອແລ້ວ ບໍ່ມີການປະທະກັນ ມັນເສຍເງິນເສຍງົບປະມານ ມັນບໍ່ແມ່ນໝົດນ້ອຍໆ ເລື່ອນທະຫານ ກອງກຳລັງທະຫານມາຊາຍແດນນັ້ນນະ ໃຜຊິບໍ່ຮູ້ ເຂົາເຈົ້າກໍບໍ່ຢາກເຮັດນະ ມີຫຍັງເຂົາເຈົ້າ ແມ່ທັບພາກທີ 2 ນີ້ກໍຢາກມາລຸມມາລ້ວຍກັນ ຢາກໂອ້ລົມເຈລະຈາກັນ ບໍ່ຢາກເສຍເງິນໃຫ້ມັນໜັກນີ້ນະ ແຕ່ຂະເໝນນີ້ເອົາພຸ້ນແຫຼະມາຈໍ້ກ່ອນແຫຼະ ຄັນມາຈໍ້ກ່ອນແນ່ນອນ ທາງຝ່າຍໄທນີ້ກໍອົດບໍ່ໄດ້ແລ້ວເນາະ ກໍຕ້ອງໄດ້ຮັກສາເດ້ ຕ້ອງໄດ້ປ້ອງກັນຕົວເອງເດ້ ນີ້ລະ ແຕ່ສິ່ງທີ່ບໍ່ຖືກອັນຮ້າຍແຮງອີກເລື່ອງໜຶ່ງ ເວລາຍິງກັນແລ້ວ ທະຫານຕ້ອງຍິງທະຫານ ບໍ່ແມ່ນໄປຍິງປະຊາຊົນ ໂຕນີ້ອີກບັນຫາໜຶ່ງ ແລະ ຂ້າພະເຈົ້າໄດ້ເຫັນກັບຕາຜ່ານຈາກໂຊຊຽວມີເດຍ ວ່າທາງຝ່າຍຂອງກຳປູເຈຍໄດ້ຍິງຈະຫຼວດລົງໄປຕົກໃສ່ຊຸມຊົນ ທາງຊຸມຊົນແລ້ວມັນຈະເປັນເລື່ອງມີໂຮງຮຽນ ມີໂຮງໝໍ ມີຕະຫຼາດ ມີຮ້ານຄ້າ ມີເຮືອນປະຊາຊົນ ເຂົາເອີ້ນວ່າເປັນເຂດຊຸມຊົນ ມັນບໍ່ແມ່ນຄ້າຍທະຫານ ຄັນເຈົ້າຈະຍິງ ເຈົ້າຕ້ອງຍິງໃສ່ຄ້າຍທະຫານ ບໍ່ແມ່ນໄປຍິງໃສ່ຫົວປະຊາຊົນ. ບາດນີ້ປະຊາຊົນນັ້ນ ເຂົາເຈົ້າຫັ້ນມາຕາຍຢູ່ຫັ້ນ ແຕ່ວ່າ ໂອ້ ບາງເທື່ອມັນແອັກຊີເດັນ ມັນພາດ ອີ່ສັງຕ່າງໆ ມັນເປັນອີກເລື່ອງໜຶ່ງ ແຕ່ອັນນີ້ມັນບໍ່ພາດນະ ເຈດຕະນາຕັ້ງຍິງໄປເລີຍແລ້ວ ຖືກໃສ່ຫົວໃຜບໍ່ຈັກ ຍິງໄປໂລດ. ອັນນີ້ນີ້ ທາງຂ້າພະເຈົ້າກໍສະແດງຄວາມເສຍໃຈນຳພີ່ນ້ອງຊາວໄທທີ່ໄດ້ເສຍຊີວິດ ແລ້ວກໍເສຍໃຈນຳປະຊາຊົນທາງຝ່າຍກຳປູເຈຍທີ່ເສຍຊີວິດເຊັ່ນດຽວກັນ ເພາະຫຍັງ ທາງພຸ້ນກໍບໍ່ໄດ້ຫຍັງ ແຕ່ວ່າບາງຄັ້ງມັນກໍອາດຈະພາດພລັ້ງໄປ. ສິ່ງທີ່ເສຍໃຈຫຼາຍກວ່ານັ້ນຄື ສົມເດັດ ຮຸນເຊນ ບໍ່ໜ້າເຮັດເລີຍ ເພື່ອການເມືອງຂອງຕົວເອງ ເຮັດໃຫ້ເສຍຄວາມໝັ້ນໃຈ ເສຍປະຊາຊົນທັງສອງກ້ຳສອງຝ່າຍນະ. ອັນນີ້ພວກເຮົານີ້ບໍ່ພ້ອມເລື່ອງການແບບນີ້ນະ ບໍ່ຢາກໃຫ້ມັນເກີດນີ້ນະ. ແນ່ນອນ ການສາດນ້ຳໃສ່ກັນ ມັນຕ້ອງປຽກທັງສອງກ້ຳສອງຝ່າຍ ຕາຍທັງສອງກ້ຳສອງຝ່າຍ ແລ້ວມັນດີທີ່ໃດລະ? ມັນບໍ່ແມ່ນເລື່ອງດີແລ້ວນະ. ທາງທີ່ດີນີ້ກໍອີ່ສັງຕ່າງໆ ຢ່າສະຕາດມາຕັ້ງແຕ່ຕອນທຳອິດພຸ້ນນະ ມັນກໍແລ້ວ. ແຕ່ອັນນີ້ຢາກໄດ້ແທ້ໆ ທາງຝ່າຍການເມືອງ ກໍຂ້າພະເຈົ້າເຫັນເອງ ເພາະຂ້າພະເຈົ້າຟອລໂລສົມເດັດ ຮຸນເຊນນະ ຂ້າພະເຈົ້າຟອລໂລລາວຢູ່ໃນເຟສບຸກ ລາວໂພສຫຍັງ ຂ້າພະເຈົ້າແລ່ນປັບຂຶ້ນມາໜ້າຈໍໂລດ ຂ້າພະເຈົ້າເຫັນວ່າຜູ້ກ່ຽວຕ້ອງການຫຍັງ. ຕອນນີ້ນີ້ຕ້ອງການຢາກຈະເອົາໄທນີ້ຂຶ້ນໄປສານໂລກ ຈະເອົາເຂົ້າໄປຢູເອັນ ບ່ອນທີ່ແບ່ງເຂດນ້ຳດິນແດນ ແດນດິນນະ ເພິ່ນຈະມີພວກຄະນະກຳມະການພວກນີ້ດູແລ ຈະດຶງກັນເຂົ້າໄປຢູ່ໃນຫັ້ນ ເພື່ອຜົນຕ້ອງການທາງດ້ານການເມືອງ. ແຕ່ວ່າມັນບໍ່ເປັນຈັ່ງຊັ້ນ ເພາະຕອນນີ້ທະຫານກັບທະຫານຜິດກັນ ກັບຈໍ້ໃສ່ກັນ ມັນກໍແນ່ນອນແລ້ວ ບໍ່ດົນ ມັນກໍຕ້ອງມີການແນວໃດແນວໜຶ່ງແຫຼະ ພີ່ນ້ອງເອີຍ ຕອບໂຕ້ໃສ່ກັນ. ບາດນີ້ຄັນຕອບໂຕ້ແລ້ວ ບາດນີ້ມັນໄປໄກເດ້ບາດນີ້ນະ. ແນວໃດກໍຕາມ ທ່ານຜູ້ຊົມທີ່ເຄົາລົບ ເລື່ອງນີ້ນີ້ສິ່ງສຳຄັນ ຖ້າມັນເກີດແບບນີ້ແລ້ວຈະເຮັດແນວໃດລະ? ຂ້າພະເຈົ້າຄິດນະວ່າຕອນນີ້ນີ້ ທາງທີ່ດີແລ້ວ ສົມເດັດ ຮຸນເຊນ ຖອຍອອກໄປກ່ອນຈະດີ. ຂ້າພະເຈົ້າຍັງໝັ້ນໃຈວ່າທາງຝ່າຍພີ່ນ້ອງຊາວໄທນີ້ ຖ້າວ່າສົມເດັດ ຮຸນເຊນ ບໍ່ນັ້ນນີ້ ເຂົາເຈົ້າເອງກໍອາດຈະຖອຍເຊັ່ນດຽວກັນ. ແຕ່ວ່າທາງພຸ້ນຫັ້ນບໍ່ ເລີ່ມມາມື້ຄືນທີ່ຜ່ານມານີ້ ຕອນເຊົ້າຂອງເວລາໃນປະເທດໄທ ກັບຕອນແລງເວລາໃນສະຫະລັດອາເມລິກາ ກໍໄປບຸກກັນຢູ່ພຸ້ນອີກ ທາງເມືອງຈັນພຸ້ນ ໄປທາງຕຣາດພຸ້ນ ພີ່ນ້ອງເອີຍ ແລະ ໄປແຍ່ນະ ໝາຍຄວາມວ່າໄປກໍ່ເລື່ອງຫັ້ນນະ ພີ່ນ້ອງ ໄປກໍ່ເລື່ອງແລ້ວກໍທາງຝ່າຍໄທຕີເຂົ້າມາ ເຂົາກໍຖອຍຍ່ນເຂົ້າມາ ແລ້ວກໍໄປກໍ່ອີກ ແລ້ວກໍເຂົ້າມາ ອັນນັ້ນລະເຂົາເອີ້ນວ່າຫາເລື່ອງ ແຢັບນະ ພີ່ນ້ອງ. ຄັນນັກມວຍເນາະ ເພິ່ນເອີ້ນວ່າແຢັບ ແຢັບໄມ້ມວຍນະ ນັ້ນແຫຼະ ເຂົາເອີ້ນວ່າພວກຫາເລື່ອງ. ຄັນບໍ່ຫາເລື່ອງຊິກ້າວເຂົ້າໄປເຮັດຫຍັງຊັ້ນນະ? ເຂດແດນກໍຮູ້ຈັກຢູ່ ເຂດໃຜເຂດມັນ ບໍ່ແມ່ນວ່າບໍ່ຮູ້ ບໍ່ແມ່ນວ່າ ຫ້ວຍ ຫຼົງ ບໍ່ແມ່ນວ່າຫຼົງປ່າຫຼົງທາງ. ອັນນີ້ຕັ້ງໃຈເອົາອາວຸດໄປຍິງຫົວກັນແທ້ໆນີ້ແຫຼະ ໄປກໍ່ເລື່ອງຫຍັງວະ? ນັ້ນແຫຼະ ຈັ່ງວ່າຂ້າພະເຈົ້າເບິ່ງໄປແລ້ວ ມັນເປັນໄປບໍ່ໄດ້ ອັນນີ້ນະ ແມ່ນຝ່າຍກຳປູເຈຍເປັນຜູ້ມາຫາເລື່ອງ ບໍ່ໜ້າທຳແບບນັ້ນນະນະ. ແຕ່ຕອນນີ້ທາງຝ່າຍປະເທດໄທນີ້ກໍໄດ້ຍິນແລ້ວວ່າຕອນນີ້ຫັ້ນ ທຸກຄັ້ງນີ້ນະ ເຂົາເຈົ້າບໍ່ຍອມ ຄັນບໍ່ຍອມແລ້ວ ທາງຝ່າຍປະເທດໄທນີ້ຈຳເປັນຈະຕ້ອງໄດ້ໄປທຳລາຍສາງ ວ່າຊັ້ນຊະ ສາງເຄື່ອງ ສາງອາວຸດ ສາງ ທັງອາວຸດຍຸດໂທປະກອນນັ້ນແຫຼະ ລາຍລະອຽດມັນຫຼາຍຢ່າງວ່າຊະ ອາວຸດຍຸດໂທປະກອນ ພວກທ່ານເຂົ້າໃຈ ມັນມີຫຼາຍຢ່າງ ທາງຝ່າຍປະເທດໄທນີ້ໄດ້ນຳໄປທັບມ້າງ ຫຼືວ່າທຳລາຍ. ຄັນທຳລາຍແລ້ວ ບາດນີ້ນີ້ ທາງຝ່າຍກຳປູເຈຍໄດ້ເອົາໄປເລື່ອງ ໄປເຊື່ອງໄວ້ຢູ່ໃນເຂດຊຸມຊົນອີກ ບາດນີ້ ເພື່ອ ຄັນທາງຝ່າຍໄທຍິງໄປແລ້ວ ຍິງອອກບ່ອນໃດ ແລະ ທາງຝ່າຍໄທນີ້ຍິງກັບຄືນຈັ່ງຊີ້ ມັນໄປຖືກປະຊາຊົນເຈັບຫຼືຕາຍ ແຕ່ວ່າຄວາມຊອບທຳທາງຂະເໝນຊິໄດ້ຕື່ມຫັ້ນນະ ເຄຣດິດຫັ້ນນະ ຖືກຫົວໃຜຕາຍບໍ່ຈັກແລ້ວ ແຕ່ວ່າສົມເດັດ ຮຸນເຊນ ນີ້ຊິໄດ້ເຄຣດິດຕື່ມຫັ້ນນະ. ນັ້ນແຫຼະ ແຕ່ຜູ້ຕາຍຄືປະຊາຊົນ ນັ້ນແມ່ນສິ່ງບໍ່ດີ ພີ່ນ້ອງ ບໍ່ໜ້າສົມຄວນຈະເຮັດແບບນັ້ນ ບໍ່ໜ້າສົມຄວນກະທຳແບບນັ້ນ. ທັງໆທີ່ວ່າທາງຝ່າຍໄທກໍບໍ່ທັນໄດ້ນັ້ນ ເລື່ອງມັນບໍ່ທັນເກີດນັ້ນນະ ທາງຝ່າຍ ແລະ ທາງຝ່າຍເຄື່ອງບິນ F-16 ຂອງທາງຝ່າຍໄທກໍບໍ່ທັນໄດ້ໄປຖະຫຼົ່ມນັ້ນນະ. ທາງຝ່າຍຂະເໝນຖ້າບໍ່ກໍ່ເລື່ອງແບບນັ້ນ ມັນກໍຊິບໍ່ເກີດນະ ພີ່ນ້ອງນະ.